ເມນູນີ້ເຊື່ອວ່າຖ້າຫຼາຍຄົນເຫັນຈະຢາກກິນເຂົ້າຕາມເລີຍ ໂດຍສະເພາະກິນກັບເຂົ້າໜຽວຮ້ອນໆ ກິນກັບຜັກລວກ ຜັກຕົ້ມ ຜັກສົດນີ້ຖືວ່າສຸດຍອດພີ່ນ້ອງ. ມື້ນີ້ຈະມາເຮັດລາບປາທູໃຫ້ເບິ່ງເນີ ລາບປາທູໃສ່ບັກຂາມໃຫຍ່ ບັກຂາມສົ້ມນີ້ລະ. ຊ່ວງນີ້ບັກຂາມຫຼາຍໆຢູ່ຕາມທ້ອງຕະຫຼາດນະ ເຫັນເຂົາເຈົ້າຂາຍກໍເລີຍຊື້ເອົາມາເຮັດກິນເນາະ. ແຕ່ວ່າກ່ອນອື່ນເລີຍຂ້ອຍຈະກໍ່ເຕົາຖ່ານ ຫຼືວ່າດັງເຕົາຖ່ານນີ້ກ່ອນເນາະ ເພາະວ່າມື້ນີ້ຕ້ອງໝົກຕ້ອງຈີ່ຫຼາຍຢ່າງຢູ່ພີ່ນ້ອງ. ແຕ່ວ່າຕອນກໍ່ຖ່ານໃໝ່ໆນີ້ໄຟມັນຢາກແຫ້ງເນາະ ກໍເລີຍຈະມາໜຶ້ງເຂົ້າໜຽວສາກ່ອນ ເພາະວ່າຖ້າເຮົາຈີ່ພວກຂອງນະ ມັນຊິເຮັດໃຫ້ໄໝ້ ຫຼືວ່າບໍ່ສຸກນັ້ນເອງເນາະ ໄຟມັນແຫ້ງເກີນໄປ. ໜຶ້ງເຂົ້າໜຽວສຸກແລ້ວ ຖ່ານມັນກໍພໍດີພີ່ນ້ອງ ກໍຊິມາຈີ່ບັກຂາມກ່ອນ ຫຼືວ່າຈະເອີ້ນວ່າໝົກກໍໄດ້ເນາະ. ຈີ່ແປັບດຽວມັນກໍສຸກລະ ບັກຂາມນີ້ກໍຖືວ່າຈີ່ງ່າຍສຸກງ່າຍຢູ່ຫັ້ນນະ. ຕອນຍັງນ້ອຍນີ້ແມ່ນີ້ບໍ່ຢາກໃຫ້ກິນບັກຂາມຈີ່ຈັ່ງຊີ້ ແມ່ວ່າມັນຊິທ້ອງເສຍວ່າຊັ້ນເນາະ. ຫຼັງຈາກຈີ່ບັກຂາມແລ້ວກໍຊິມາຈີ່ ຫຼືວ່າມາປີ້ງຫອມແດງ ກະທຽມ ບັກພິກ ແລ້ວກໍປາທູເນາະ ເພາະວ່າມື້ນີ້ຈະເຮັດລາບປາທູໃສ່ບັກຂາມສົ້ມນັ້ນເອງເນາະ. ຫຼັງຈາກເຮົາຈີ່ໃຫ້ມັນສຸກແລ້ວ ເຮົາກໍມາແກະເອົາກ້າງອອກ ເອົາຫຍັງອອກໃຫ້ມັນເບິດເລີຍເນາະ ເພື່ອວ່າເຮົາຈະເອົາໄປຕຳ. ຕອນຕຳນີ້ຖ້າມີກ້າງມັນຊິເຮັດໃຫ້ເຮົາກິນຍາກນັ້ນເອງເນາະ. ເມນູນີ້ຈະຄ້າຍໆກັບປົ່ນເດີ ແຕ່ວ່າລົດຊາດນີ້ແຊບກວ່າປົ່ນແນ່ນອນເລີຍ. ບັກຂາມນີ້ເຮົາກໍມາແກະເອົາ ຖ້າໃຫ້ມັນເຢັນກ່ອນນະ ແລ້ວກໍມາແກະເອົາທັງ ເຂົາເອີ້ນວ່າເມັດມັນນະ. ແຕ່ວ່າເວລາເລືອກບັກຂາມ ແນະນຳໃຫ້ເລືອກເອົາບັກຂາມທີ່ມັນຍັງອ່ອນໆແດ່ເດີພີ່ນ້ອງເດີ. ຖ້າສົມມຸດເຮົາເລືອກອັນແກ່ ມັນຊິເຮັດໃຫ້ໃນມັນນະມັນຝາດນະ ຫຼືວ່າເມັດມັນຝາດເນາະ. ຫຼັງຈາກນັ້ນກໍຊິມາເລີ່ມການປຸງການຕຳເລີຍເນາະ ກໍໃສ່ເປັນເກືອ ແລ້ວກໍຜົງນົວລົງໄປ ໃສ່ຊ່ຳນີ້ຕອນນີ້ເນາະ. ກໍຕຳໂຄເລໂຄເລໃຫ້ມັນລະອຽດພໍຊ່ຳໜຶ່ງ. ຫຼັງຈາກນັ້ນກໍຊິໃສ່ເປັນບັກຂາມ ແລ້ວກໍປາທູລົງໄປ ຕຳອີກເທື່ອໜຶ່ງພີ່ນ້ອງ. ຂ້ອຍເຮັດກິນ ຂ້ອຍມັກຕຳຫຼາຍເນາະ ຕຳໃຫ້ມັນລະອຽດ ໃຫ້ມັນເຂົ້າກັນເລີຍ. ຫຼັງຈາກນັ້ນກໍຊິມາເລີ່ມປຸງລົດເນາະ ປຸງລົດໂດຍປາແດກເນາະ ປາແດກນີ້ ປາແດກພູແສງຈັນຕົ້ມເອງພີ່ນ້ອງ ແຊບຂະໜາດເລີຍ. ໃສ່ຕົ້ນຫອມຊອຍນະ ເຂົ້າຂົ້ວໂຄເລໂຄເລໃຫ້ມັນເຂົ້າກັນພີ່ນ້ອງ. ເລີດຂະໜາດເດ້ເມນູນີ້ນະ ກິນນະມັນສົ້ມອຳລຳ ກິນກັບເຂົ້າໜຽວຮ້ອນໆ ກັບຜັກສົດຜັກລວກນີ້ ມັນຈະຄ້າຍປົ່ນ ແຕ່ລົດຊາດ ແລະ ເທັກເຈີມັນຈະບໍ່ຄື ເພາະວ່າມັນມີຄວາມສົ້ມມະຂາມນີ້. ມະຂາມນີ້ເວລາເຮົາເອົາໄປໝົກນີ້ ມັນກໍຈະມີຄວາມຫອມເປັນເອກະລັກຂອງມັນນະ. ລອງໄປເຮັດເບິ່ງເດີພີ່ນ້ອງເດີ ຮັບຮອງເລີຍວ່າເມນູນີ້ນີ້ ກິນນີ້ເລີດຂະໜາດ ໄດ້ກິນກັບເຂົ້າໜຽວກັບບັກພິກກະທຽມໄທແບບນີ້ ໃສ່ເຂົ້າໄປນີ້ ອູ້ ຢູ່ທ້ອງຂະໜາດ ແຊບຂະໜາດພີ່ນ້ອງ. ລອງໄປເຮັດຕາມເບິ່ງເດີນີ້ ເພື່ອວ່າພວກເຈົ້າຊິມັກຄືຂ້ອຍນີ້ ກິນນີ້ຂັບຖ່າຍສະດວກອີກ ແຊບອີກພີ່ນ້ອງ. ປາທູສອງໂຕເລີດຂະໜາດເລີຍນີ້.